ເກີດເຫດແຜ່ນດິນຍົບທີ່ບ້ານທົ່ງມັ່ງ ເມືອງໄຊທານີ ນະຄອນຫຼວງວຽງຈັນ ເຊິ່ງສ້າງຜົນກະທົບແລ້ວ 19 ຄອບຄົວ. ສາເຫດເບື້ອງຕົ້ນໜ້າຈະມາຈາກການຂຸດຄົ້ນແຮ່ໂປຕັສທີ່ຢູ່ໃຕ້ດິນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບພາບທີ່ກຳລັງປາກົດໃນສື່ໂຊຊຽວໃນປັດຈຸບັນ ແລະ ກໍໄດ້ຮັບຄວາມສົນໃຈຈາກສັງຄົມຫຼາຍສົມຄວນ, ກໍຄືເຫດການແຜ່ນດິນຍົບທີ່ວ່າເກີດຂຶ້ນທີ່ບ້ານທົ່ງມັ່ງ ເມືອງໄຊທານີ ນະຄອນຫຼວງວຽງຈັນ, ເຊິ່ງວ່າເນື້ອທີ່ກໍຄ່ອນຂ້າງທີ່ຈະກວ້າງ ກໍຄື 120,000 ຕາແມັດ ແລະ ກະມີປະຊາຊົນໄດ້ຮັບຜົນກະທົບແລ້ວຈຳນວນ 19 ຄອບຄົວ ແລະ ກະຍັງມີເນື້ອທີ່ທີ່ມີຄວາມສ່ຽງເປັນບໍລິເວນກວ້າງ ກໍຄື 350,000 ຕາແມັດ. ເຊິ່ງວ່າເນື້ອໃນຂອງຂ່າວເຮົາໄດ້ມາຈາກເວັບໄຊຂອງໜັງສືພິມລາວພັດທະນາ. ວັນທີ 22 ພະຈິກ ປີ 2025 ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມດ້ວຍຄະນະ ໄດ້ລົງຕິດຕາມສະພາບດິນຍົບຢູ່ໃນເຂດທີ່ມີການຂຸດຄົ້ນເກືອໂປຕັສຂອງບໍລິສັດຍຸຍຢວນ ເກືອໂປຕັສອຸດົມສົມບູນຈຳກັດ ໃນພື້ນທີ່ຂອງບ້ານທົ່ງມັ່ງ ເມືອງໄຊທານີ ນະຄອນຫຼວງວຽງຈັນ ເພື່ອຕິດຕາມສະພາບ ແລະ ກະຊຸກຍູ້ການແກ້ໄຂບັນຫາດັ່ງກ່າວ. ທ່ານ ບຸນຍົງ ສີດາວົງ ຫົວໜ້າກົມທໍລະນີສາດ ແລະ ກະບໍ່ແຮ່ ກະຊວງອຸດສາຫະກຳ ແລະ ການຄ້າ ໄດ້ກ່າວວ່າ ສະພາບດິນຊຸດຕົວໃນເຂດຂຸດຄົ້ນເກືອໂປຕັສຂອງບໍລິສັດຍຸຍຢວນ ເກືອໂປຕັສອຸດົມສົມບູນຈຳກັດ. ໂຄງການດັ່ງກ່າວໄດ້ເຊັນສັນຍາໃນວັນທີ 29 ພະຈິກ ປີ 2004 ໃນເນື້ອທີ່ທັງໝົດແມ່ນ 7,800 ເຮັກຕາ, ເຊິ່ງໄດ້ແບ່ງອອກເປັນສອງເຂດ. ເຂດທີໜຶ່ງມີເນື້ອທີ່ກໍຄື 3,000 ເຮັກຕາ, ເອີ້ນຊື່ວ່າເຂດນາຕານ ແລະ ເຂດທີສອງມີເນື້ອທີ່ 4,800 ເຮັກຕາ, ເອີ້ນວ່າເຂດທົ່ງມັ່ງ. ອາຍຸສຳປະທານທັງໝົດແມ່ນ 30 ປີ. ກ່ຽວກັບເຫດການດິນຍຸບ, ດິນແຕກຕົວໃນໄລຍະເດືອນພຶດສະພາຂອງປີນີ້ມາຮອດປັດຈຸບັນ ກໍຄືສະຫຼຸບໄດ້ທັງໝົດເກີດຂຶ້ນສີ່ຄັ້ງ, ເຊິ່ງມີລາຍລະອຽດດັ່ງລຸ່ມນີ້. ຄັ້ງທີໜຶ່ງມີສອງຈຸດ, ກໍຄືຈຸດທີໜຶ່ງເກີດຂຶ້ນໃນວັນທີ 4 ພຶດສະພາ ປີ 2025 ມີສະພາບດິນແຕກຕົວ, ມີຄວາມຍາວ 70 ແມັດ ແລະ ກໍມີຜົນກະທົບຕໍ່ກັບເນື້ອທີ່ດິນ, ໜອງປາ, ຟາມໄກ່, ເຮືອນປະຊາຊົນມີພື້ນແຕກ. ສຳລັບຄັ້ງທີໜຶ່ງ ກໍຄືເກີດຂຶ້ນຢູ່ສອງຈຸດ, ກໍຄືຈຸດທີສອງຢູ່ກາງທົ່ງນາ, ລັກສະນະໜ້າດິນໄຮ່ນາກໍຄືມີການອຽງລົງ, ແຕ່ບໍ່ເຖິງຂັ້ນວ່າຊຸດຕົວ. ການເກີດຂຶ້ນຄັ້ງທີສອງ ຢູ່ຈຸດທີສອງ ກໍຄືເກີດເມື່ອວັນທີ 14 ກັນຍາ ປີ 2025 ມີລັກສະນະດິນຍຸບໂຕລົງເປັນຫຼຸມ, ກໍຄືມີຄວາມກວ້າງ 10 ແມັດ ແລະ ກໍເລິກ 3.5 ແມັດ. ເກີດຂຶ້ນຄັ້ງທີສາມ ກໍຄືຈະມີສາມຈຸດ, ເກີດຂຶ້ນໃນວັນທີ 23 ຕຸລາ ປີ 2025 ມີຂະໜາດຄ້າຍກັບຈຸດທີສອງ ກໍຄືລັກສະນະເກີດຄວາມກວ້າງ 10 ແມັດ ແລະ ກໍເລິກປະມານ 5 ແມັດ ແລະ ກໍຈຸດທີສີ່ເກີດຊ້ຳຈາກຈຸດທີສາມ ເພາະວ່າຫຼັງຈາກຖົມແລ້ວ 6 ວັນ ກໍຄືວັນທີ 30 ຕຸລາ ປີ 2025 ກໍຍຸບຊ້ຳລົງໄປຕື່ມ ແລະ ກໍມີຂະໜາດປະມານ 8 ແມັດ ແລະ ກໍເລິກ 5 ແມັດ. ທ່ານ ສິລະປະກອນ ພົມມະໄຊສີ ປະທານຄະນະກຳມະການປົກຄອງເມືອງໄຊທານີ ໄດ້ກ່າວມີຄຳເຫັນຜ່ານການລົງເຮັດວຽກກັບພາກສ່ວນທີ່ກ່ຽວຂ້ອງ ແລະ ອຳນາດການປົກຄອງບ້ານ ແລະ ປະຊາຊົນເຫັນວ່າດິນທີ່ຍຸບຕົວມີເນື້ອທີ່ທັງໝົດ 120,000 ຕາແມັດ ແລະ ກໍມີປະຊາຊົນໄດ້ຮັບຜົນກະທົບ 19 ຄອບຄົວ. ພ້ອມນັ້ນຍັງມີເນື້ອທີ່ຄວາມສ່ຽງບໍລິເວນໃກ້ຄຽງອີກ 35,000 ຕາແມັດ. ພາຍຫຼັງສົມທົບກັບ 19 ຄອບຄົວ ແລະ ກັບພາກສ່ວນທີ່ກ່ຽວຂ້ອງຫາລື ເຫັນວ່າກຳນົດໄດ້ຫຼັກການຊົດເຊີຍເບື້ອງຕົ້ນສອງຫຼັກການ ກໍຄື ເຂດທີ່ມີດິນຍຸບ ປະຊາຊົນຈະຂາຍ ຫຼືວ່າບໍລິສັດເຫັນດີທີ່ຈະຊື້ເຂດດິນຍຸບ. ຫຼັກການທີສອງ ດິນທີ່ເຈື່ອນ ຫຼືວ່າມີຄວາມສ່ຽງ ຈະເຮັດໃນຮູບແບບຂອງການເຊົ່າເປັນໄລຍະ, ເຊິ່ງຈະໄດ້ເຮັດວຽກຮ່ວມກັນໃນລາຍລະອຽດຕື່ມ. ປັດຈຸບັນບໍລິສັດໄດ້ວ່າຈ້າງບໍລິສັດທີ່ປຶກສາມາຢັ້ງຢືນທາງທໍລະນີຟີຊິກຢູ່ພື້ນດິນມີການປ່ຽນແປງແນວໃດ ເພື່ອຈະຊອກຂໍ້ມູນທາງດ້ານວິທະຍາສາດ ເພື່ອກຳນົດມາດຕະການປ້ອງກັນບໍ່ໃຫ້ເກີດຂຶ້ນອີກ ແລະ ກໍເປັນຂໍ້ມູນຊີ້ແຈງໃຫ້ກັບສັງຄົມໄດ້ຮັບຊາບ. ການລົງຕິດຕາມໃນຄັ້ງນີ້, ທ່ານ ມາໄລທອງ ກົມມະສິດ ໄດ້ກ່າວວ່າ ພາຍຫຼັງໄດ້ລົງຕິດຕາມສະພາບຕົວຈິງ ແລະ ກໍຂໍເອກະພາບບັນດາຄຳເຫັນຂອງຄະນະທີ່ລົງໃນຄັ້ງນີ້, ໂດຍສະເພາະແມ່ນໃຫ້ກົມທໍລະນີສາດ ແລະ ບໍ່ແຮ່ ສົມທົບກັບພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ, ສະພາແຫ່ງຊາດ, ສະພາປະຊາຊົນນະຄອນຫຼວງວຽງຈັນ, ອຳນາດການປົກຄອງເມືອງ, ອຳນາດການປົກຄອງບ້ານ ແລະ ບໍລິສັດ ຕົກລົງຕິດຕາມຢ່າງໃກ້ຊິດ, ມີຄວາມເປັນເອກະພາບໃນການແກ້ໄຂບັນຫາເພື່ອຫຼຸດຜ່ອນຜົນກະທົບ ແລະ ກໍມີມາດຕະການເພີ່ມຕື່ມ, ຕິດຕາມເຂດທີ່ມີການລາມໄປ ແລະ ກໍສຳລັບເຂດທີ່ວ່າມີຄວາມສ່ຽງ ໃຫ້ປະຊາຊົນຍຸຕິກິດຈະກຳ, ໃຫ້ກວດເບິ່ງລາຍຮັບທີ່ປະຊາຊົນສູນເສຍຈາກການຜະລິດມີເທົ່າໃດ ແລະ ກໍຈະຫາກິດຈະກຳໃດມາທົດແທນ ຫຼືວ່າຊົດເຊີຍປະຊາຊົນ, ຈັດແບ່ງເບິ່ງເຂດທີ່ມີຄວາມສ່ຽງໃຫ້ສົມທົບກັບຜູ້ຊ່ຽວຊານ, ປະເມີນຄືນວ່າການຫັນມານຳໃຊ້ເຕັກນິກໃໝ່ທີ່ທັນສະໄໝ ເບື້ອງກະຊວງອຸດສາຫະກຳ ແລະ ການຄ້າເອງກໍຈະມີນະໂຍບາຍສົ່ງເສີມເລື່ອງຂອງນິຄົມອຸດສາຫະກຳ. ພວກເຮົາຈະເບິ່ງນະໂຍບາຍ ແລະ ກໍຊຸກຍູ້ໃຫ້ຜູ້ປະກອບການພັດທະນາອຸດສາຫະ ສາຫະກຳເປັນລະບົບຕ່ອງໂສ້, ເນັ້ນການປຸງແຕ່ງວັດຖຸດິບກ່ອນສົ່ງອອກ, ສ້າງໃຫ້ປະຊາຊົນໃນທ້ອງຖິ່ນໄດ້ຮັບຜົນປະໂຫຍດຫຼາຍຈາກການພັດທະນາບໍ່ແຮ່ດັ່ງກ່າວ. ໃນໄລຍະນີ້ລໍຖ້າຊ່ຽວຊານເອກະລາດຈາກປະເທດເຢຍລະມັນມາເກັບຂໍ້ມູນ, ກໍຄືມາເກັບກຳຂໍ້ມູນ ແລະ ກໍມາສຶກສາກວດຄືນທາງດ້ານເຕັກນິກ ແລະ ກໍມີຄຳແນະນຳໃຫ້ພວກເຮົາ ຄິດວ່າຈະນຳໃຊ້ກົນໄກຂອງຄະນະທີ່ລົງແກ້ໄຂນີ້. ໂດຍກົມທໍລະນີສາດ ແລະ ບໍ່ແຮ່ ສົມທົບກັບພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ, ສະພາແຫ່ງຊາດ, ສະພາປະຊາຊົນນະຄອນຫຼວງວຽງຈັນ ແລະ ອຳນາດການປົກຄອງເມືອງ. ຖ້າມີບັນຫາໃດທີ່ພວກເຮົາຄວນຈະດຳເນີນການຕື່ມ, ກໍຍິນດີທີ່ຈະຮັບເອົາບັນຫາ. ຂໍໃຫ້ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ແລະ ກະກົມກ່ຽວຂ້ອງ ເປັນໃຈກາງໃນການລາຍງານບັນຫານີ້ໂດຍກົງ. ອັນນີ້ກໍຄືບັນຫາທີ່ມັນເກີດຂຶ້ນຈິງໃນປັດຈຸບັນເນາະ, ເຊິ່ງວ່າຫຼາຍທ່ານໜ້າຈະໄດ້ເຫັນແລ້ວ ເລື່ອງຂອງສະພາບດິນເຈື່ອນທີ່ວ່າປະຊາຊົນມີການຖ່າຍພາບລົງໃນສື່ໂຊຊຽວຕ່າງໆ, ເຊິ່ງຫຼາຍຄົນໜ້າຈະໄດ້ເຫັນ, ມັນກະຄ່ອນຂ້າງທີ່ຈະມີອັນຕະລາຍທີ່ມັນກຳລັງເກີດຂຶ້ນ, ເພາະວ່າເຮົາເອງບໍ່ຮູ້ວ່າມັນມີກິດຈະກຳຫຍັງທີ່ວ່າເກີດຂຶ້ນຢູ່ໃຕ້ດິນ, ແຕ່ວ່າທີ່ແນ່ໆ ໜ້າດິນມັນຄືມີການຊຸດໂຕ ຫຼືວ່າມີການຍົບ, ເຊິ່ງມັນເປັນອັນຕະລາຍຢ່າງແນ່ນອນ, ເພາະວ່າມັນເກີດຂຶ້ນໃນບໍລິເວນທີ່ມີຊຸມຊົນເນາະ, ສະນັ້ນມີຄວາມອັນຕະລາຍຢ່າງແນ່ນອນ. ນີ້ເປັນອີກໜຶ່ງຜົນກະທົບທາງກົງທີ່ວ່າກຳລັງເກີດຂຶ້ນໃນບັນດາໂຄງການທີ່ວ່າຂຸດຄົ້ນແຮ່ໃຕ້ດິນ, ບໍ່ວ່າຈະຢູ່ນະຄອນຫຼວງວຽງຈັນ ຫຼືວ່າຢູ່ຕ່າງແຂວງກໍດີ. ແລະກະເຫດດິນຍົບຈາກການຂຸດແຮ່ໃຕ້ດິນນີ້ ມັນບໍ່ໄດ້ເກີດຂຶ້ນເປັນຄັ້ງທຳອິດ, ມັນເຄີຍເກີດຂຶ້ນມາກ່ອນໜ້ານີ້ແລ້ວ ທີ່ແຂວງຄຳມ່ວນເນາະ, ຕອນນັ້ນກໍຖືວ່າເປັນຂ່າວໃຫຍ່ສົມຄວນ. ຄືເຫດການດິນຍົບທີ່ບໍ່ຮູ້ສາເຫດເນາະ ຢູ່ບ້ານປາກເປັງ ເມືອງທ່າແຂກ ແຂວງຄຳມ່ວນ, ກໍເຊື່ອກັນວ່າເປັນຍ້ອນມີການຂຸດຄົ້ນເກືອກາລີ ຫຼືວ່າເກືອໂປແຕສຂອງບໍລິສັດທີ່ເປັນຂອງຈີນທີ່ມາລົງທຶນໃນເວລານັ້ນ. ເຫດການດິນຍຸບຕົວສອງຄັ້ງເນາະ ໃນເດືອນທັນວາປີ 2024 ທີ່ບ້ານປາກເປັງ ເມືອງທ່າແຂກ ແຂວງຄຳມ່ວນ ໄດ້ສ້າງຄວາມວິຕົກກັງວົນ ແລະກະເກີດຂໍ້ສົງໄສຕໍ່ກັບໂຄງການຂຸດຄົ້ນເກືອກາລີ ຫຼືວ່າເກືອໂປແຕສ ຂອງບໍລິສັດຕ່າງຊາດ ເຊິ່ງເປັນນັກລົງທຶນຈາກປະເທດຈີນ. ຊາວບ້ານຢືນຢັນວ່າບໍ່ເຄີຍມີເຫດການດິນຍຸບມາກ່ອນຫຼາຍຊົ່ວຄົນ ຫຼາຍຊົ່ວອາຍຸຄົນ ແລະກະປາກົດການລັກສະນະນີ້ກໍຫາກະເກີດຂຶ້ນຫຼັງຈາກທີ່ວ່າມີບໍລິສັດເຂົ້າມາຂຸດຄົ້ນໃຕ້ດິນ ໂດຍຈຸດຍຸບຕົວເນາະ ແມ່ນຢູ່ໃກ້ກັບອຸໂມງຂອງການຂຸດຄົ້ນປະມານ 100 ຫາ 150 ແມັດເທົ່ານັ້ນ. ຄຳຊີ້ແຈງຈາກພາກສ່ວນທີ່ກ່ຽວຂ້ອງ, ທີມງານສຳຫຼວດລວມມີເຈົ້າໜ້າທີ່ກະຊວງພະລັງງານ ແລະ ບໍ່ແຮ່ ແລະ ກະມະຫາວິທະຍາໄລແຫ່ງຊາດ ທີ່ວ່າລົງກວດກາໃນເດືອນມັງກອນປີ 2025 ໄດ້ລະບຸເບື້ອງຕົ້ນວ່າ ບໍ່ພົບກິດຈະກຳການຂຸດແຮ່ໂປແຕສຢູ່ໃຕ້ດິນບໍລິເວນດັ່ງກ່າວ. ໃນສອງຮູທີ່ວ່າມີການເຈາະລົງປະມານ 300 ແມັດ ເພື່ອການສຳຫຼວດ, ສະຖານະປັດຈຸບັນຍັງບໍ່ໄດ້ອອກມາຢັ້ງຢືນສາເຫດຂອງການທີ່ວ່າມີດິນຍຸບໃນບ້ານປາກເປັງ ເມືອງທ່າແຂກ ແຂວງຄຳມ່ວນ. ສາເຫດແທ້ໆຍັງບໍ່ມີການຊີ້ແຈງ ແລະ ພາກສ່ວນທີ່ກ່ຽວຂ້ອງກໍມີການສຳຫຼວດຢູ່ສາມຈຸດ ເພື່ອຊອກຫາຂໍ້ມູນດ້ານທໍລະນີສາດ ແລະ ກະຄາດວ່າຈະໄດ້ຂໍ້ສະຫຼຸບທີ່ຊັດເຈນ ຫຼັງຈາກມີການສຳຫຼວດທະລຸຊັ້ນເກືອກາລີ ຫຼືວ່າເກືອໂປແຕສ ທີ່ວ່າຢູ່ໃຕ້ດິນ. ດິນທີ່ຍຸບໃນຄັ້ງນັ້ນເນາະ ສ້າງຄວາມວິຕົກກັງວົນໃຫ້ກັບຊາວບ້ານຫຼາຍສົມຄວນ ເນື່ອງຈາກວ່າມັນໄດ້ກາຍເປັນຂ່າວໃຫຍ່ ແລະ ກະບໍ່ຮູ້ສາເຫດທີ່ແທ້ຈິງວ່າເກີດຈາກໂຕໃດ, ແຕ່ວ່າຊາວບ້ານໃນພື້ນທີ່ສົງໄສມາຈາກໂຄງການທີ່ຂຸດຄົ້ນເກືອໂປແຕສທີ່ວ່າຢູ່ໃຕ້ດິນ, ແຕ່ວ່າຜົນສະຫຼຸບສຸດທ້າຍແລ້ວຍັງບໍ່ຮູ້ວ່າມາຈາກໂຕໃດແທ້ ແລະ ກະຂ່າວມິດໄປແລ້ວໃນປັດຈຸບັນ. ຜົນກະທົບທີ່ມາຈາກການປ່ອຍສຳປະທານໃນບ້ານເຮົາຄ່ອນຂ້າງທີ່ຈະຫຼາຍເນາະ, ຫຼາຍຄົນໜ້າຈະໄດ້ເຫັນແລ້ວ ໂຄງການຕ່າງໆທີ່ວ່າມັນເກີດຂຶ້ນ, ການປ່ອຍສານເຄມີລົງນ້ຳ ຫຼືວ່າການປົນເປື້ອນໃນນ້ຳ ແຫຼ່ງນ້ຳທຳມະຊາດທີ່ວ່າຊາວບ້ານໃຊ້ໃນການກະເສດ ແລະ ກະບໍ່ສາມາດທີ່ຈະໃຊ້ໄດ້ ກະຖືວ່າເກີດຂຶ້ນຫຼາຍສຳລັບຊ່ວງຫຼັງໆມານີ້. ຫຼາຍຄົນໜ້າຈະໄດ້ເຫັນຂ່າວທີ່ທາງຊ່ອງເຮົາເອງກໍນຳສະເໜີໄປ ແລະ ກະຊ່ອງອື່ນໆກໍນຳສະເໜີເຊັ່ນດຽວກັນ. ເຊິ່ງທາງການມີການລະງັບໃນບາງຂົງເຂດສຳປະທານ ເນື່ອງຈາກວ່າມີບັນຫາເລື່ອງຂອງຜົນກະທົບດ້ານສິ່ງແວດລ້ອມ ແລະ ຊາວບ້ານໃນແຕ່ລະພື້ນທີ່ເນາະ ກໍໄດ້ຮັບຜົນກະທົບຈາກໂຄງການບໍ່ແຮ່ຕ່າງໆ ທີ່ເຫັນໄດ້ຊັດກໍຄືໂຄງການສຳປະທານຂຸດຄົ້ນແຮ່ຄຳຕົກຂອດເນາະ ມີການແຈ້ງການໂຈະເປັນທີ່ຮຽບຮ້ອຍ ແລະ ກໍມີການພິຈາລະນາໂຄງການໃໝ່ ຫຼືວ່າໂຄງການທີ່ກຳລັງຈະໝົດອາຍຸສຳປະທານ ກໍມີການກຳນົດຫຍັງຕ່າງໆຂຶ້ນມາໃໝ່ ມີຄວາມລອບຄອບຫຼາຍຂຶ້ນ ເພາະວ່າມີຫຼາຍໂຄງການສົ່ງຜົນກະທົບຕໍ່ລະບົບນິເວດ ແລະ ກໍວິຖີຊຸມຊົນຢ່າງເຫັນໄດ້ຊັດ ເປັນເຫດຂອງການສານເຄມີຕ່າງໆ ທີ່ວ່າຮົ່ວໄຫຼລົງໃນແມ່ນ້ຳທຳມະຊາດ ທີ່ວ່າປະຊາຊົນໃຊ້ອາບໃຊ້ດື່ມ ຫຼືວ່າໃຊ້ໃນການກະເສດ. ການກະທົບຕໍ່ລະບົບນິເວດ ແລະ ກໍວິຖີຊຸມຊົນ ເປັນຕົ້ນແມ່ນນ້ຳປົນເປື້ອນ, ປາຕາຍ, ບໍ່ສາມາດທີ່ຈະທຳມາຫາກິນໄດ້ ແລະ ກະນ້ຳຕາມລຳທານເນາະ ໃຊ້ການບໍ່ໄດ້ ກໍຄືບໍ່ສາມາດທີ່ຈະເອົາມາອາບ, ລ້າງຖ້ວຍ, ຊັກເຄື່ອງ ຫຼືວ່າເຮັດໃນການກະເສດເນາະ ໃນການປູກຝັງ. ສະນັ້ນ ຫຼາຍໆໂຄງການຈຶ່ງມີການທົບທວນຄືນ ແລະ ກໍມີການພິຈາລະນາຄືນໃໝ່ ເລື່ອງຂອງການຕໍ່ອາຍຸສຳປະທານ ຫຼືວ່າໂຄງການໃໝ່ທີ່ຈະມາລົງທຶນເນາະ. ຍິ່ງເປັນໂຄງການຂຸດຄົ້ນແຮ່ໃຕ້ດິນ ຍິ່ງຕ້ອງໄດ້ລະມັດລະວັງຫຼາຍຂຶ້ນ ແລະ ກະມັນສົ່ງຜົນກະທົບແລ້ວຕອນນີ້ ເຊິ່ງວ່າຫຼາຍຄົນກະກຳລັງວິຕົກກັງວົນເລື່ອງຂອງການດິນຍຸບ ເພາະວ່າມັນເກີດຂຶ້ນໃກ້ກັບຊຸມຊົນ ແລະ ກະຢູ່ໃນຊຸມຊົນແດ່. ສະນັ້ນຈຶ່ງເຮັດໃຫ້ຫຼາຍຄົນນີ້ຄ່ອນຂ້າງວິຕົກກັງວົນ. ສະນັ້ນໂຄງການເຫຼົ່ານີ້ກໍຄວນຈະໄດ້ຮັບການພິຈາລະນາຢ່າງຖີ່ຖ້ວນຄືນໃໝ່ເນາະ. ະ ເພາະວ່າມັນສ້າງຜົນກະທົບທາງກົງ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍຍະລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.